ສືບຕໍ່ເຝົ້າລະວັງເຫດການແຜ່ນດິນໄຫວມື້ວານນີ້ຢູ່ທີ່ປະເທດພະມ້າ ໄດ້ຮັບຜົນກະທົບມາຮອດໄທຢ່າງໜັກໜ່ວງ, ແຕ່ວ່າມື້ນີ້ຈະພາທ່ານຜູ້ຊົມໄປເບິ່ງຄລິບເຫດການວິນາທີແຜ່ນດິນເລີ່ມໄຫວອີກຈຸດໜຶ່ງທີ່ທຸກຄົນຍັງບໍ່ທັນໄດ້ເຫັນມື້ວານນີ້. ຂ້ອຍມີຄລິບວິດີໂອມານຳສະເໜີ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອມື້ນີ້. ທ່ານຜູ້ຊົມ ບໍ່ຄິດບໍ່ຝັນວ່າມັນຈະເກີດເຫດການແບບນີ້ຢູ່ທີ່ເຂດປະເທດອາຊຽນຂອງພວກເຮົາ. ນີ້ກະຖືວ່ານອກຈາກຊູນາມິທີ່ຖະຫຼົ່ມປະເທດໄທໃນຕອນທີ່ເຮົາເປັນເດັກນ້ອຍ ໂອ້ ກະຫຼາຍເກືອບ 20-30 ປີແລ້ວ, ຄັ້ງນັ້ນຄືຄັ້ງທີ່ຮຸນແຮງ ແລະ ກະໂດ່ງດັງໄປທົ່ວໂລກ. ນອກຈາກຄັ້ງນັ້ນແລ້ວ ກະບໍ່ມີໄພທຳມະຊາດຄັ້ງໃດທີ່ຈະມາເປັນຄັ້ງຍິ່ງໃຫຍ່ແບບນັ້ນຈັກເທື່ອ. ຈົນຜ່ານມາເກືອບ 30 ປີ ມາວັນນີ້ ເຫດການກໍມາເກີດຂຶ້ນຈາກແຜ່ນດິນໄຫວ. ໃຜຈະຄິດຈະຝັນວ່າຕອນເຮົາຍັງນ້ອຍໆ ຢູ່ເຂດບ້ານເຮົາມັນບໍ່ເຄີຍມີແຜ່ນດິນໄຫວຈັກເທື່ອ. ມາບັດນີ້ແຜ່ນດິນໄຫວເລີ່ມຖີ່ຂຶ້ນ ຖີ່ຂຶ້ນ ແລະ ກະຮຸນແຮງຂຶ້ນ ຮຸນແຮງຂຶ້ນ ທ່ານຜູ້ຊົມ. ຈຸດນີ້ເນາະ ວິດີໂອໂຕນີ້ເປັນວິດີໂອທີ່ໄດ້ມາຈາກປະຊາຊົນທີ່ຢູ່ໃນວັດແຫ່ງໜຶ່ງ ທ່ານຜູ້ຊົມ. ເຈດີທີ່ມີຄວາມສວຍງາມຄ້າຍໆຄືກັບເຈດີສະເວດາກອງ, ແຕ່ວ່າມັນບໍ່ແມ່ນ, ມັນໜ້າຈະເປັນຄົນລະອັນກັນ, ແຕ່ຄວາມສວຍງາມບໍ່ແພ້ກັນເລີຍເນາະ. ທາງໃນເປັນອິດ ເປັນດິນ, ທາງນອກທີ່ໂອບດ້ວຍສີທອງຄຳ ແລະ ກະເປັນວັດອີກວັດແຫ່ງໜຶ່ງ, ໜ້າຈະເປັນໂຮງຮຽນວັດບໍ. ທັງພະສົງອົງຄະເຈົ້າພາກັນໜີຕະເຫຼີດຕະເລີອອກມາຢູ່, ບາງຄົນກະໄດ້ຮັບບາດເຈັບເນາະ, ຫົວແຕກ. ເປັນຫ່ວງທ່ານຜູ້ຊົມເອີຍ, ຄືວ່າເຫັນປະເທດໄທວ່າໜັກໜ່ວງແລ້ວ, ແຕ່ປະເທດພະມ້ານະ, ໄທນີ້ບໍ່ໄດ້ສ່ວນໜຶ່ງຂອງປະເທດພະມ້າໃນການເກີດເຫດແຜ່ນດິນໄຫວຄັ້ງນີ້ເລີຍ. ໃຫ້ທຸກຄົນໄປເບິ່ງຄລິບຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. စပြေးနေရင်းနဲ့ဆိုတော့ ထပြီးတော့ ပြေးတော့ပြေးလာပဲ၊ မလွတ်တဲ့သူက ကျန်သေးတယ် အထဲမှာ။ အဲ့ဟိုဘက် တိုးချဲ့ဆောင်မှာ သူငယ်ချင်းတချို့ ပိတယ်။ ဟိုတချို့ကတော့ ဒါ ကွဲပြဲပြီးတော့ သူကတ်တွေနဲ့ ဆွဲထုတ်တာရှိတယ်။ ဒီဟာဆို ဒါ ကွဲပြဲပြီးတော့ ဇီးရိုးနဲ့ တော်တော်ထိသွားတယ်။ အလုံးတွေပါ လူတွေ တော်တော်ထိသွားတယ်။ တိုက်တဲ့ကပဲ မစိုးရင် တိုက်တဲ့ကပဲ ဟေးလေ ဟိုလေးတို့ မင်းစားတို့ ဖျားနေ ဘာမှမရတော့ နောက်တော့ တိုးချက်တော့ နောက် ဖျားနေ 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 တော်တော်လှုပ်တယ် ဘာမှမဖြစ်ဘူး။ ບໍ່ຢາກເຂົ້າ ບໍ່ຢາກເຂົ້າເທື່ອ ເສືອກ່ອນ. ဆင်းမရတာလေ အကုန်လုံး ပေးတဲ့လူရော နာတဲ့လူရော ဒဏ်ရာတွေနဲ့ ဦးဇင်းတော်နာသွားတယ် ဟမ် ဦးဇင်းတော်နာသွားတယ် ဒီကောင် တန်းမထောင် ထောင်ပြီးတော့ ဟိုးပေါ်က ဦးဇင်းနေ ဘယ်နဲ့ကွာ ဘာဖြစ်လို့ ဒီတစ်ခါ မလုပ်ပါဘူး မြန်မာနိုင်ငံ။ ဟုတ်တယ်။ ကျွန်တော်တို့လေ တစ်ခုတော့ ကူညီတောင်းရင် ဒီဟာ ရှင်းဦးလား မသိဘူး။ ဘာလို့လဲ။ ရှင်း ဟိုနားမှာ ကျွန်တော် အိမ်ထောင်စုမိတ္တူတွေ ပိသွားလို့ အဲ့ဒီအောက်မှာ ဒီမှာ။ အေး အဲ့ဒါတော့ ဖုန်း အဲ့ဒါဆိုရင် သူတို့ ဟို ဂေါပကတွေကို မှာခဲ့လိုက်။ ဂေါပက ဘယ်နားမှာရှိလဲ။ အပေါ်မှာ ဘုန်းကြီးတွေကို ဂေါပကတွေ ကြည့်ပါဦး၊ ကျမတို့ ဘုရားကြီး အကုန်ပြိုသွားတယ်။ ကြည့်ပါဦး ကြည့်ပါဦး၊ ငလျင်လှုပ်ချက်ကတော့ ကျမတို့ ဒါကြီးလိုက် ဒါကြီးလိုက်။ ကြည့်ပါဦး၊ ကြည့်ပါဦး။ ကြည့်ပါဦး၊ ဒါကြီးဆို လမ်းလည်းကောက်ယူ ဒီမှာ ဟိုဘက်က ဒီဘုရားကြီးလည်း အကုန်ပြို။ ဒီမှာ ငါတို့ ဒီမှာ ငါတို့ ဟိုဟာတွေ အကုန်ပိကုန်ပြီ။ ဟာ ဟိုတယ်အောင်ပန်း ပြိုသွားတာ၊ လူတွေ အများကြီး ရှိမယ်ထင်တယ်နော်။ ဟာ ဘယ်လိုလုပ်ကြမလဲ။ ဟာ ငလျင်လှုပ်တာ ငလျင်တအားကြမ်းတယ်။ ဟိုတယ်အောင်ပန်း ပြိုသွားပါပြီ။ ဒီထဲမှာ လူတွေ အများကြီး ပိတ်မိနေတယ်။ ဟိုတယ်အောင်ပန်း ပြိုသွားတယ်။ ဟာ သနားပါတယ်ကွာ၊ အောက်မှာ လူတွေ အများကြီး။ ရတယ်၊ ရသလောက် ကယ်ရမှာ။ ဟာ ທຸກຄົນເຫັນແລ້ວຫຼືຍັງ? ເຫັນກັບຕາແລ້ວຫຼືຍັງວ່າມັນມີຄວາມຮຸນແຮງຈັ່ງໃດ? ເມື່ອກ່ອນບໍ່ເຄີຍມີ ແລະ ເປັນຫຍັງທຸກມື້ນີ້ມັນຈຶ່ງມີ? ມັນເປັນເພາະອີ່ຫຍັງ? ພວກເຮົາຕ້ອງຍ້ອນມາຄິດ ຫຼາຍໝໍດູຫຼາຍໝໍເດົາ, ບໍ່ວ່າຈະຢູ່ທາງຝັ່ງໄທ, ບໍ່ວ່າຈະຢູ່ທາງຢູໂຣບ, ບໍ່ວ່າຈະຢູ່ທາງພາກພື້ນທົ່ວໂລກ, ເຂົາກະຄາດເດົາເອົາໄວ້ວ່າປີນີ້ມັນຈະເກີດແຜ່ນດິນໄຫວ, ແຕ່ໝໍດູທາງປະເທດໄທເກັ່ງສຸດ, ສາມາດລະບຸໄດ້ເລີຍວ່າຢູ່ປະເທດນັ້ນ, ວ່າຢູ່ປະເທດນີ້, ແລ້ວມັນຈະມີ ເຂົາເອີ້ນວ່າເຊື່ອມຕໍ່ມາຮອດປະເທດໄທ, ແຕ່ມັນກໍເກີດຂຶ້ນຈົນໄດ້ ທ່ານຜູ້ຊົມ, ຖືວ່າເກັ່ງຫຼາຍ, ເກັ່ງທີ່ສຸດ. ໃນເມື່ອມັນເກີດຂຶ້ນແລ້ວ, ເຮົາຈະພາກັນເຮັດແນວໃດ? ຂໍແຕ່ວິງວອນໃຫ້ທຸກຄົນທີ່ຢູ່ບໍລິເວນທີ່ຖືກຜົນກະທົບເນາະ ໃຫ້ຢູ່ລອດປອດໄພ, ໃຫ້ສຸຂະພາບແຂງແຮງ, ຢ່າສູ່ໃຫ້ມີຜູ້ໃດໄດ້ຮັບບາດເຈັບແມ້ແຕ່ຄົນດຽວ, ກໍໄດ້ຂໍວິງວອນພຽງແຕ່ສ່ຳນີ້ແຫຼະທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້, ທຸກຄົນໃຫ້ມີສະຕິລະມັດລະວັງໂຕ, ພາກັນສ້າງຄວາມດີເນາະ. ເຮົາຈະຈາກໂລກນີ້ໄປເມື່ອໃດບໍ່ຮູ້, ໃນເມື່ອຍັງມີຊີວິດຢູ່ ພາກັນສ້າງແຕ່ຄວາມດີໄວ້ເດີເນາະ. ໃຜພໍມີກໍຊ່ວຍເຫຼືອຄົນທີ່ດ້ອຍໂອກາດເນາະ, ໃຜທີ່ດ້ອຍໂອກາດກໍຕ້ອງມຸ່ງໝັ້ນຕັ້ງໃຈຫາຢູ່ຫາກິນ. ເອົາ ຈົ່ງເປັນຄົນດີໃນສັງຄົມ. ຄລິບນີ້ຂໍຝາກຝັງໄວ້ສ່ຳນີ້. ສະບາຍດີ.